ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ. ມື້ນີ້ມາພົບກັບບ່າວລຸຍຄົນເກົ່າຄົນເດີມອີກແລ້ວພີ່ນ້ອງເອີຍ. ຈັ່ງໃດກໍຂໍຝາກຄວາມຮັກ ແລະ ຄວາມຄິດຮອດໄປຫາພີ່ໆນ້ອງໆ FC ທີ່ທາງຝັ່ງໄທນຳເດີເນາະ. ຖ້າຫາກພໍ່ແມ່ພີ່ນ້ອງທ່ານໃດເຂົ້າມາແລ້ວກໍຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈທາງຊ່ອງນ້ອຍໆຂອງບ່າວລຸຍ ໄດ້ມີກຳລັງໃຈໃນການນຳສະເໜີເລື່ອງລາວດີໆຂອງເມືອງລາວ, ເມືອງໄທ ແລະ ກໍຫຼາຍໆປະເທດຢູ່ໃນອາຊຽນເຮົານີ້ ມາໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມຢ່າງເປັນປົກກະຕິແຫຼະເນາະທຸກຄົນ. ສຳລັບເລື່ອງລາວໃນມື້ນີ້ເນາະ ບ່າວລຸຍຈະຍາດຕິພີ່ນ້ອງທາງຝ່າຍຊາຍ ພາໄປເບິ່ງໄປຊົມໄປຮັບຟັງເລື່ອງລາວດີໆ ກ່ຽວກັບສາວລາວທຸກຄົນ ທີ່ເພິ່ນໄດ້ເດີນທາງໄປປະເທດໄທຄັ້ງແລກ ແລ້ວກະສິ່ງທີ່ເພິ່ນກົວ ຫຼືວ່າຢ້ານທີ່ສຸດກໍຄືທາງແຟນຂອງເພິ່ນຫັ້ນແຫຼະເນາະ ຢ້ານວ່າເພິ່ນຈະບໍ່ຕ້ອນຮັບເຮົາ ຫຼືວ່າຮັບໃນໂຕຂອງເຮົາບໍ່ໄດ້ເນາະ ໂດຍສະເພາະແມ່ນເຮົາເປັນຄົນລາວທຸກຄົນ. ແຕ່ວ່າສຸດທ້າຍກັບກາຍມາເປັນແບບນີ້ທຸກຄົນ. ດຽວເຮົາຈະໄປເບິ່ງເລື່ອງລາວນີ້ນຳກັນເນາະວ່າຈະເປັນແນວໃດທຸກຄົນ. ກ່ອນອື່ນບ່າວລຸຍກໍຕ້ອງຂໍຂອບໃຈ ແລະ ກໍຕ້ອງຂໍອະນຸຍາດເດີ ທີ່ໄດ້ນຳເອົາເລື່ອງລາວດັ່ງກ່າວນີ້ຈາກຊ່ອງຢູທູບສາວລາວສະໃພ້ຂອນແກ່ນທຸກຄົນ ມານຳສະເໜີ ມາເຜີຍແຜ່ຕໍ່ໃຫ້ແມ່ພີ່ນ້ອງໄດ້ເບິ່ງໄດ້ຊົມຢູ່ໃນຄລິບວິດີໂອນີ້ເນາະ. ດຽວເຮົາໄປຮັບຟັງນຳກັນເນາະວ່າຈະເປັນແນວໃດ ແລ້ວເຮົາຈັ່ງມາລົມກັນຫຼັງຈາກທີ່ຮັບຟັງຮັບຊົມວິດີໂອຈົບໄປ. ມື້ນີ້ເຮົາຊິມາພູດເຖິງຄວາມປະທັບໃຈໃນປະເທດໄທເນາະ. ຕອນທີ່ອອກມາແລກໆ ຕອນທີ່ມາແລກໆ ກະບໍ່ໄດ້ຮູ້ຈັກໃຜ ແລ້ວກໍຍັງບໍ່ສະໜິດກັບໃຜເນາະ. ມາແລກໆ ກໍຄືເຂົ້າມາໃນຖານະສະໃພ້ໄທ ກະມາຢູ່ບ້ານກັງວົນເນາະ ກະກັງວົນ ກັງວົນກ່ຽວກັບເຮົາເປັນຄົນລາວ ແລ້ວເຮົາຊິສື່ສານ ຢ້ານແບບວ່າບໍ່ເຂົ້າໃຈປານໃດຫັ້ນນະ ກະພະຍາຍາມທີ່ຈະເວົ້າຄວາມໄທ ພະຍາຍາມທີ່ຈະພູດໄທ ສື່ສານດ້ວຍພາສາໄທກັບແມ່ຍ່າກັບພໍ່ປູ່ເນາະ. ທຸກຄົນກະ ແຕ່ວ່າທຸກຄົນກະເວົ້າພາສາອີສານເດ້ ແລ້ວກະເລີຍ ເຮົາກະເລີຍວ່າ ເອີ ພາສາອີສານກະຄ້າຍໆກັບພາສາລາວ ສື່ສານອີ່ຫຍັງກະຄ້າຍໆກັນ ເວົ້າ ຈະໜ້ອຍດຽວທີ່ວ່າເວົ້າບໍ່ຄືກັນນະເນາະ ຈະມີກະຄືລົງທ້າຍດ້ວຍຈະ ດ້ວຍຄ່ະ ຢ່າງນີ້ ແບບນີ້ຢູ່ລາວຈະບໍ່ມີຫັ້ນນະ ແຕ່ມັນມີຈຸດທີ່ແບບ ໜ້າຊິເປັນແບບຂອງລາວເລີຍ ກະມີແບບພາສາມະເຂືອຈັ່ງຊີ້ ກະເວົ້າຄືກັນເບິດຫັ້ນນະເນາະ ກະເລີຍ ເຮົາກະເລີຍເວົ້າພາສາລາວ ສື່ສານໂດຍພາສາລາວເລີຍເນາະ ແຕ່ວ່າຖ້າໃຜບໍ່ເຂົ້າໃຈ ເຮົາກະຊິເວົ້າເປັນພາສາໄທຈັ່ງຊີ້ນະ. ມາແລກໆ ສາມີກະພາທົວຂອນແກ່ນແບບທຸກມື້ທຸກມື້ເນາະ. ແລ້ວມື້ແລກເພິ່ນກະພາໄປຊວນຄອບຄົວ ຊວນພີ່ນ້ອງ ຊວນຍາດທຸກຄົນໄປຮ້ອງຄາຣາໂອເກະກັນເນາະ ຢູ່ໂຮງແຮມອີ່ຫຍັງຢູ່ໃນເມືອງເນາະ ກໍຈື່ບໍ່ໄດ້ວ່າໂຮງແຮມອີ່ຫຍັງ ແລ້ວເປັນຊັ້ນໃຕ້ດິນ ຈະມີຫ້ອງຄາຣາໂອເກະເນາະ. ຫຼານສາວ ຫຼານພີ່ຕໍ່ກໍເລີຍຖາມວ່າ ເອົ້າ ພີ່ອໍຈະຮ້ອງເພງໄດ້ໄໝ? ມັນເປັນພາສາໄທໝົດເລີຍນະ ເພິ່ນວ່າ. ແມ່ເພິ່ນກໍເລີຍວ່າ ຄົນລາວອ່ານພາສາໄທໄດ້ເບິດທຸກໂຕເດ້ ວ່າຊັ້ນເດ. ຮ້ອງຄາຣາໂອເກະນີ້ຈິບໆ ເພາະວ່າຄົນລາວເຮົາແບບຢູ່ບ້ານກະພາກັນພິມແບບພາສາໄທເລີຍເນາະ ພາກັນພິມພາສາໄທ ເບິ່ງໂທລະທັດກະເບິ່ງໜັງໄທ ເບິ່ງຂ່າວກະຂ່າວໄທ ບໍ່ມີດອກເບິ່ງຂ່າວລາວເນາະ. ທຸກຄົນຈະເບິ່ງແບບວ່າ ຕອນລົມໃນຕອນແລກໆ ກໍຈະພິມກັນເນາະ ພິມ ແຕ່ພິມພາສາໄທ ເພິ່ນກໍເລີຍວ່າ ເອົ້າ ທຳໄມພິມເກັ່ງຈັງເລີຍ ແບບວ່າເປັນຫຍັງຄືພິມແບບ ພິມຄືຄົນໄທ ມັນຊິມີແບບວ່າ ມັນມີຄຳຂຶ້ນມາເນາະ ເຮົາກໍເດົາໆເອົາເນາະວ່າ ເອີ ໂຕນີ້ມັນຂຽນແບບນີ້ ເຮົາວ່າສະກົດຄືກັນຢູ່ ແຕ່ວ່າສະກົດແບບວ່າມັນຈະມີຕົວທ້າຍບໍ່ຄືກັນ ແບບວ່າເວລາພິມຂໍ້ຄວາມເນາະ ມັນກໍຈະມີຕົວສະກົດຫຼາຍອັນເນາະ ຄັນພາສາໄທນະ ຄັນຊິພິມແບບຄືລາວ ມັນກໍຊິມີບໍ່ຫຼາຍ. ອັນນີ້ຫາກໍຄືນແລກໄປ ຫາກໍໄປຮ້ອງເພງມ່ວນຊື່ນເຮຮາ ໄປຮ້ອງຄາຣາໂອເກະປະມານສີ່ຫ້າຮອບແມ່ນທຸກຄົນ ຕັ້ງແຕ່ມາຢູ່ຂອນແກ່ນຕອນນັ້ນກະ ໂຕປິວເດ້ເນາະ ເພາະວ່າບໍ່ມີສອງແສບ ບໍ່ມີລູກສາວ ບໍ່ມີລູກຊາຍ. ເຮົາກໍໄດ້ທ່ຽວຢ່າງ ຢາກໄປໃສກໍໄປ ບໍ່ມີລູກເນາະ ຄົບກັນໃໝ່ໆ. ລາວມາຢູ່ນີ້ແລກໆ ໄປຈ່າຍຕະຫຼາດ ທຸກຄົນ ແມ່ຄ້າເພິ່ນກໍຊິເຫັນເຮົາໄປຈ່າຍຕະຫຼາດເນາະ ໄປທຸກມື້ທຸກມື້ ເພິ່ນກໍຊິຖາມ ເພິ່ນກໍຊິຖາມວ່າ ມາຈາກໄຫນຄະລູກ? ທຸກຄົນ ຄົນໄທແບບວ່າ ເຫັນເຮົາເປັນແບບ ເປັນຄົນລາວນີ້ ເພິ່ນບໍ່ໄດ້ລັງກຽດ ບໍ່ໄດ້ນັ້ນເດ້ເນາະ ເພິ່ນແຮ່ງດີໃຈວ່າ ອຸ້ຍ ທຳໄມ ອັນຄົນລາວສວຍຈັງເລີຍ ແຮ່ງຍ້ອງ ເອີຍ ອັນນີ້ກໍຂີ້ຍ້ອງເນາະ. ໄປຊື້ຜັກ ຍັງແຖມຜັກໃຫ້ເຮົາ ເອົາໄປຊື້ຜັກຮ້ານອັນເພິ່ນຕະຫຼອດເນາະ ເພິ່ນກໍເລີຍຊື້ອັນຜັກຊື້ນັ້ນຊື້ນີ້ແຖມໃຫ້ທຸກເທື່ອ. ເຮົາວ່າ ອຸ້ຍ ເປັນຫຍັງຄົນໄທຄືມີນ້ຳໃຈ ຄ້າຍໆ ຄືຄົນລາວ ຄືແຖວບ້ານເຮົາກະເປັນຍາດພີ່ນ້ອງກັນເນາະ ເພິ່ນກະຄ້າຍໆກັນເລີຍ ຄ້າຍໆແບບວ່າບໍ່ໄດ້ລັງກຽດ ບໍ່ໄດ້ຢຽດຢາມວ່າເຮົາເປັນຄົນຕ່າງປະເທດ ຄົນຕ່າງດ້າວ ຄົນອັນນັ້ນນະ ບໍ່ໄດ້ລັງກຽດເຮົາວ່າເຮົາເປັນຄົນລາວ. ອັນນີ້ເພິ່ນແຮ່ງແບບວ່າ ມີຫຍັງເພິ່ນແບ່ງປັນໃຫ້ເຮົາ ມີຫຍັງເພິ່ນກະຢິບຍື່ນໃຫ້ເຮົາ. ອັນນີ້ຮັບປະກັນໄດ້ເລີຍເນາະວ່າ ຄົນໄທຄົນມີນ້ຳໃຈອີ່ຫຼີເນາະ ຍິ່ງເປັນແຖວພາກອີສານ ທີ່ເວົ້າຄ້າຍໆກັບພາສາລາວ ເວົ້າໄປນີ້ເພິ່ນໜ້າຈະຟັງບໍ່ອອກເນາະວ່າເປັນພາສາອີສານ ຫຼື ພາສາລາວ. ບາງທີບາງຄົນເພິ່ນກະອາດຈະບໍ່ຮູ້ເນາະວ່າເປັນພາສາລາວ ແຕ່ເວົ້າໄປ ເວົ້າພາສາລາວໄປ ເພິ່ນກະຄ້າຍໆຈະຟັງວ່າ ໂອ້ຍ ອີ່ຫຼ້າ ໜ້າຈະເວົ້າພາສາອີສານ ໜ້າຈະເປັນຄົນອີສານຈັ່ງຊີ້ນະ. ບາງຄົນກະຊິເບິ່ງບໍ່ອອກວ່າເຮົາເປັນຄົນລາວເນາະ ຄັນບໍ່ຖາມແທ້ໆກະຊິບໍ່ຮູ້ຫັ້ນນະ ເພາະວ່າພາສາລາວກັບພາສາອີສານນີ້ຄ້າຍກັນແຮງເນາະ. ກໍຄືຕອນອອກໄປເກັບຜັກ ໄປເກັບຜັກຢູ່ສວນນັ້ນ ປູ່ ກະບໍ່ແມ່ນປູ່ຂອງອໍແທ້ເນາະ ກະເປັນໝູ່ຂອງແມ່ ໄປເກັບຜັກ ເພິ່ນກະເອົາອັນໝາກຫຸ່ງໄປຕຳແມ່ຫຼ້າ ເອົາຜັກອັນຫຍັງ ຜັກຂ່າ ເອີ້ນຜັກຂ່າເນາະ ຢູ່ໄທ ເພາະວ່າຂອງອໍເອີ້ນຜັກເນົ່າ ເອົາຜັກຂ່າໄປເກັບ ອັນໄປກິນ ເກັບມະເຂືອໄປກິນແມ່ ເພິ່ນມີຫຍັງເພິ່ນແບ່ງກັນໃຫ້ເຮົາເນາະ ຈົນແບບບໍ່ກ້າເອົາຫຼາຍເນາະ ມີໜໍ່ໄມ້ກະສັບໜໍ່ໄມ້ໃຫ້ເຮົາ ຂະໜາດແບບວ່າເພິ່ນແຕ່ລະມື້ເນາະ ແຕ່ລະມື້ທີ່ແມ່ຍ່າເອົາເນາະ ຖ້າເປັນໝູ່ກັນເນາະ ແຕ່ລະມື້ນີ້ກະຊິມີຄົນເອົາອີ່ຫຍັງເກາະ ໝາກປີ ເອົາໝາກປີມາໃຫ້ໝົກ ເອົາໜໍ່ໄມ້ມາໃຫ້ແກງ ເອົາໝາກຫຸ່ງມາໃຫ້ຕຳ ເຫັນບໍ່ ເພິ່ນແບ່ງ ເພິ່ນມີຫຍັງເພິ່ນແບ່ງໃຫ້ເຮົາ. ເພາະວ່າສິ່ງທີ່ໄດ້ກັບໄປກໍຄືແມ່ຍ່າເຮັດໝົກປີ ເຮັດໝົກປີແລ້ວກໍເອົາໄປໃຫ້ເພິ່ນ ເອົາໄປໃຫ້ເພິ່ນກິນ ແບ່ງປັນກັນ ເຮັດແກງໜໍ່ໄມ້ແລ້ວກໍບອກເພິ່ນມາເອົາ ຈັ່ງຊີ້ເນາະ ກໍເລີຍ ນີ້ແຫຼະ ຊື່ນຊົມ ຊື່ນຊົມຄົນໄທ ຄົນມີນ້ຳໃຈ ຄ້າຍໆກັບແຖວບ້ານອອກ ເຮັດແບບນີ້ ແບບວ່າຢູ່ບ້ານ ຢູ່ໃກ້ໆກັນ ຄັນເຮັດກັບເຂົ້າມາແລ້ວເນາະ ຄັນເຮັດກັບເຂົ້າ ກໍຄືເຮັດກັບເຂົ້າແລ້ວລະ ຊິເອີ້ນຄົນຢູ່ໃກ້ບ້ານຫັ້ນເນາະ ບໍ່ແມ່ນພີ່ນ້ອງກໍເອີ້ນມາກິນ ກິນເຂົ້ານຳກັນ ຢູ່ໃກ້ບ້ານຄຽງໆນີ້ ເອີ້ນມາກິນນຳກັນ. ຄັນວ່າຢູ່ວຽງຈັນເນາະ ຈະບໍ່ຄືກັນ ຕິດບ້ານຕິດກັນນີ້ກໍຍັງບໍ່ຮູ້ຈັກກັນກໍມີ. ຄັນຢູ່ວຽງຈັນເນາະ ຄ້າຍໆກັບຢູ່ກຸງເທບ ກໍຄືບໍ່ເວົ້ານຳກັນຈັ່ງຊີ້ນະ. ແຕ່ຢູ່ບ້ານອໍກັບຢູ່ຂອນແກ່ນ ຕົງທີ່ອໍຢູ່ນະປັດຈຸບັນນີ້ນະ ເປັນຄືອໍເວົ້າ ຄືຢູ່ບ້ານເລີຍເນາະ ວ່າຢູ່ໃກ້ກັນ ເອີ້ນກິນເຂົ້ານຳກັນ ບໍ່ຮູ້ຈັກ ບໍ່ແມ່ນອັນພີ່ນ້ອງກັນກະເອີ້ນມາກິນນຳກັນ ຊຸມແຊວກັນ ເຈົ້າມີອັນແຈ່ວກະເອົາແຈ່ວມາກິນກັບປີ້ງປາເຮົາ ຈັ່ງຊີ້ ເຮົາແກງໜໍ່ໄມ້ ເຈົ້າກະຕຳບັກຫຸ່ງມາກິນນຳກັນຊີ້ນະ. ອັນນີ້ເຮັດໃຫ້ແບບວ່າຢູ່ນຳກັນແລ້ວມີຄວາມສຸກເນາະທຸກຄົນ. ເອົ້າ ເປັນຈັ່ງໃດແດ່ເນາະພີ່ນ້ອງ ຫຼັງຈາກທີ່ໄດ້ຮັບຟັງຄລິບສຽງຂອງສາວລາວ ທີ່ເພິ່ນໄດ້ອອກມາເປີດໃຈເວົ້າເຖິງເລື່ອງລາວກ່ຽວກັບທີ່ເພິ່ນໄດ້ເດີນທາງໄປໃນປະ ະເທດໄທຄັ້ງແລກທຸກຄົນ ກໍຄືຢູ່ໃນຈັງຫວັດຂອນແກ່ນຫັ້ນແຫຼະເນາະ. ກໍຄືໜ້າຈະແມ່ນບ້ານສາມີ ຫຼືວ່າບ້ານແຟນຂອງສາວລາວຄົນນີ້ທຸກຄົນ ທີ່ເພິ່ນໄດ້ເດີນທາງໄປກັບສາມີ ແລະ ກັບແຟນຂອງເພິ່ນຢູ່ໃນຈັງຫວັດຂອນແກ່ນ ແລ້ວກໍໄປຢູ່ໄປກິນໄປຮ່ວມຊີວິດຢູ່ໃນບ້ານທາງຝ່າຍຊາຍເນາະ. ແຕ່ວ່າສິ່ງທີ່ສາວລາວຄົນນີ້ເລົ່າມາທຸກຄົນ ມັນກໍບໍ່ເປັນດັ່ງທີ່ເພິ່ນຄິດໄວ້ໃນເບື້ອງຕົ້ນເນາະ. ກໍຄືສິ່ງທີ່ເພິ່ນກົວ ຫຼືວ່າຢ້ານນັ້ນ ກໍຄືຢ້ານຍາດຕິພີ່ນ້ອງຈະບໍ່ຕ້ອນຮັບ ໂດຍສະເພາະແມ່ນເປັນຄົນລາວເນາະ. ແຕ່ວ່າຜົນທີ່ຕອບແທນ ແລະ ຜົນທີ່ໄດ້ຮັບກັບກາຍເປັນສິ່ງທີ່ແຕກຕ່າງຈາກເພິ່ນຄິດ ຄືດັ່ງທີ່ເຮົາໄດ້ຮັບຟັງໄປຫັ້ນແຫຼະເນາະ. ທຸກຄົນຕ້ອນຮັບ ຍິນດີ ແລະ ກະຮັກແພງລາວຄືລູກຄືເຕົ້າ ທຸກຄົນຄືຄົນໃນຄອບໃນຄົວເນາະ. ມີຫຍັງກະແບ່ງປັນກັນກິນທຸກຄົນ. ເຊິ່ງບ່າວລຸຍໄດ້ຮັບຟັງໄປແລ້ວກະຮູ້ສຶກວ່າ ໂອ້ ຄົນໄທເປັນຄົນທີ່ມີນ້ຳໃຈ ຄົນໃຈດີເນາະ ແບບວ່າເປັນກັນເອງຄືຄອບຄົວດຽວກັນ ທັງໆທີ່ບໍ່ແມ່ນຍາດຕິພີ່ນ້ອງ ແຕ່ວ່າເປັນຄົນເຮືອນໃກ້ເຮືອນຄຽງ ເຂົາເຈົ້າມີຫຍັງກໍມາແບ່ງປັນກັນກິນທຸກຄົນ. ເວລາກິນເຂົ້າກິນນ້ຳກໍເອີ້ນກັນໄປກິນແບບໄທເຮືອນດຽວເລີຍເນາະທຸກຄົນ. ເວລາເພິ່ນມີຫຍັງກໍມາແບ່ງປັນເຮົາກິນທຸກຄົນ ບໍ່ວ່າຈະເປັນຜັກພືດອີ່ຫຍັງຫຼາຍໆຢ່າງ ດັ່ງທີ່ນ້ອງສາວຄົນນີ້ເລົ່າມາທຸກຄົນ. ແຕ່ວ່າມັນກໍຄ່ອນຂ້າງຈະແຕກຕ່າງຄົນທີ່ຢູ່ໃນເມືອງແດ່ທຸກຄົນ. ສຳລັບຄົນຢູ່ໃນເມືອງໃຫຍ່ໆ ຄືດັ່ງນ້ອງເພິ່ນວ່າເນາະ ຢູ່ໃນກຸງເທບບໍ ຖ້າເປັນຝັ່ງໄທເນາະ ແຕ່ວ່າຢູ່ໃນຝັ່ງລາວກໍຄືຢູ່ໃນນະຄອນຫຼວງວຽງຈັນ ຈະບໍ່ເປັນແບບນີ້ທຸກຄົນເນາະ. ແຕ່ວ່າຢູ່ໃນບ້ານຝ່າຍຊາຍ ຫຼືວ່າບ້ານແຟນຂອງນ້ອງຄົນນີ້ຈະແຕກຕ່າງຈາກສິ່ງນັ້ນທຸກຄົນ. ເວລາຢູ່ແລ້ວມັນຮູ້ສຶກອົບອຸ່ນຈິດໃຈເນາະ ທີ່ວ່າທຸກຄົນກໍລ້ວນແຕ່ມີຮອຍຍິ້ມ. ເວລາພົບເຫັນກໍຖາມຂ່າວຖາມຄາວວ່າເຮົາມາຈາກໃສ ເປັນຈັ່ງໃດ ແລ້ວກໍແບ່ງປັນສິ່ງຂອງໃຫ້ໄປກິນໄປໃຊ້ທຸກຄົນ. ເພາະວ່າມັນເປັນເລື່ອງລາວອັນໃດທີ່ວ່າດີຫຼາຍເນາະ ແລ້ວກໍເປັນຕາຢູ່ຂະໜາດທຸກຄົນ. ບໍ່ຮູ້ວ່າຢູ່ທາງບ້ານຂອງພີ່ໆນ້ອງໆ FC ວ່າຈະມີການໄປມາຫາສູ່ ຫຼືວ່າການແບ່ງປັນອີ່ຫຍັງກັນລັກສະນະແບບນີ້ບໍ່ເນາະທຸກຄົນ. ຖ້າຫາກວ່າບ້ານພີ່ນ້ອງທ່ານໃດມີລັກສະນະແບບນີ້ ກໍສາມາດຄອມເມັນມາແລກປ່ຽນບົດຮຽນນຳກັນຢູ່ໃນໃຕ້ຄລິບວິດີໂອນີ້ໄດ້ເນາະ. ສຳລັບມື້ນີ້ເນາະ ບ່າວລຸຍກະຈະຂໍອຳລາພາຈາກພໍ່ແມ່ພີ່ນ້ອງໄປພຽງສ່ຳນີ້ເດີ. ຖ້າຫາກຄລິບວິດີໂອຕໍ່ໄປ ບ່າວລຸຍມີເລື່ອງລາວໃດດີໆ ກະຈະນຳມາສະເໜີມາແຊແບ່ງປັນໃຫ້ແມ່ພີ່ນ້ອງໄດ້ເບິ່ງໄດ້ຊົມອີກຕໍ່ໄປເນາະ. ສຸດທ້າຍນີ້ຂໍກ່າວຄຳວ່າ ສະບາຍດີ ບາຍບາຍ.